ຊອຍຈຸພີ່ນ້ອງ ຊອຍຈຸ. ວ້າວ ດຽວໃຫ້ບ່າວແຊມເພິ່ນຈັດການເນາະ ເພິ່ນຊ່ຽວຊານໃນເລື່ອງຊອຍຈຸ. ມາເດີພີ່ນ້ອງເດີ ຕຳຫວານ ຕຳຫວານ ຊື້ແຕ່ເຊົ້າເນາະ ສົດໆເລີຍ. ເດີພີ່ນ້ອງເດີ. ເອົາໃກ້ໆ ເບິ່ງ ຂໍໂທດຂໍອະໄພນຳເນາະ ທີ່ວ່າຜູ້ໃດທີ່ວ່າບໍ່ກິນດິບເນາະພີ່ນ້ອງ. ມາສັ່ນດົນແທ້. 233079. ໂອ້ ກະປູ ເຈັດ ຕຳບັກປຸ້ຍອີກແລ້ວ. 79 ຍໍມືຕິ ຍໍມືຕິ. ຍົກທຸງຂາວແລ້ວ ນັ່ງຖ້າ ນັ່ງຖ້າ ບໍ່ໄດ້ແລ້ວ ບໍ່ໄດ້ ບໍ່ໄຫວແລ້ວ ບໍ່ໄຫວແລ້ວ. ເນາະ ແລ້ວມັນຍາກ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ມາພໍ້ກັບບ່າວເພັດ ຊ່ອງບ້ານທຸ່ງດາວໃຕ້ເນາະ. ມື້ນີ້ຊິໄປກິນເຂົ້ານອກບ້ານເນາະ ໄປກິນເຂົ້າກັບທີມງານ ເຊິ່ງວ່າທີມງານຈະເປັນທີມງານຢູທູບເບີເນາະ ທີ່ວ່າມືໃໝ່ ຈະເປັນແອດມິນເນາະ ສ່ວນຫຼາຍຈະເປັນຊ່ອງນິທານ ແລ້ວກະເປັນຊ່ອງທີ່ແບບວ່າເລື່ອງເລົ່າຕ່າງໆ ແຕ່ວ່າຂ້າພະເຈົ້າເອງກະບໍ່ໄດ້ເຮັດເນາະ ເຊິ່ງວ່າເຮັດຖ່າຍຄລິບທົ່ວໄປເນາະ. ດຽວຊິໄປກິນເຂົ້ານຳທີມງານເຮົາ ດຽວໄປເບິ່ງນຳກັນ ແລ້ວກະຊິໄປສຳພາດນຳກັນວ່າເພິ່ນເຮັດແນວໃດເນາະ ຊ່ອງຫຍັງແດ່ ແລ້ວກະມີຈັກຄົນເນາະທີ່ວ່າເຮັດຊ່ອງ ເຮັດຢູທູບນຳກັນ. ດຽວໄປເບິ່ງນຳກັນເລີຍເນາະ. ດຽວອອກໄປເບິ່ງນຳກັນເນາະທຸກຄົນ ກຳລັງຊິອອກເດີນທາງ ດຽວໄປເບິ່ງນຳກັນ. ໃຜເຂົ້າມາເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ໄປ ເດີນທາງກັນເລີຍ. ຮອດແລ້ວພີ່ນ້ອງ ຮອດແລ້ວ ງານສັງສັນ. ໂອ້ຍ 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 ເກືອບຕຳ. ຮອດແລ້ວ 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 ຮອດແລ້ວພີ່ນ້ອງ. ຫົວໜ້າຜູ້ຄັນເພິ່ນກຳລັງມາເນາະ ແອດມິນໃຫຍ່ນະຫັ້ນ. ມາຮອດແລ້ວພີ່ນ້ອງ ມາຮອດແລ້ວ ຊິມາສຳພາດຢູທູບເບີໃນຕຳນານເນາະ. ຜູ້ນີ້ແອດມິນໃຫຍ່ເດີ ຜູ້ນີ້ເດີ. ປະມານແສນສູງ. ຊ່ອງຫຍັງນີ້ ຊ່ອງຫຍັງນີ້? ຊ່ອງຫຍັງ? ບ່າວຕ້ອມບໍ່? ນິທານກາງທຸ່ງ. ບ່າວເບ້ເດ້. ຄົນລະນິທານແລ້ວ. ຟັງກ່ອນນອນ ຟັງກ່ອນນອນ. ໄດ້ ດຽວນີ້ເທົ່າໃດ? ໄດ້ ດຽວນີ້ບອກມານີ້. ບ່າວແຊມເນາະ ບ່າວແຊມໄດ້ທຸກຢ່າງ ນັກຮ້ອງແດ່. ຄົບຈົບ ບາດດຽວ. ປະມານນີ້ເນາະພີ່ນ້ອງເນາະ ເຖິງວ່າຈະມີການກິນເຂົ້າສາມັກຄີໜ້ອຍໜຶ່ງ. ເບິ່ງທາງນີ້ ນີ້ແມ່ເດັກໃຫຍ່ເຮົາເນາະ ຫົກໂຕ ຫົກໂຕ ດ້ວຍ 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 ດ້ວຍຢ່າງດຽວນະລາວ. ນີ້ເປັນເຊຟເນາະ ບໍ່ຮູ້ວ່າເຮັດຫຍັງກິນມື້ນີ້. ປີ້ງແລ້ວບໍ່ນີ້? ປີ້ງແລ້ວບໍ່ນີ້? ປີ້ງແລ້ວບໍ່? ຍັງບໍ່ທັນຊອຍຈຸເລີຍ. ຈັກໜ້ອຍ ຈັກໜ້ອຍ ຍັງຄາຖຽງ. ເອີ ເອົາເດີ ນັ່ງຕິ. ໂອ້ ໂອ້ ມື້ນີ້ມີສຳລາ ສຳລາ ສຳລາອີກ ຊອຍຈຸ ຊອຍຈຸເຮົາຍັງບໍ່ທັນໄດ້ກິນແມ່ນບໍ່? ຊອຍຈຸ ແຕ່ວ່າຊີ້ນນີ້ແຕ່ເຊົ້າພຸ້ນເນາະ ຊີ້ນສົດໆແຕ່ເຊົ້າພຸ້ນນະນີ້. ເບິ່ງສີງາມຫຼາຍເນາະ ສີກະງາມສົດໃສ. ຊື້ແຕ່ເຊົ້າພຸ້ນເນາະ ສີສົດໃສ. ຫຍອກ ຫຍອກເນາະ ຫຍອກຊື່ ຫຍອກຊື່ ທາງແມ່ຄົວເນາະ. ເບິດໄປແລ້ວເນາະ ແສງໂສມ ເບິດໄປແລ້ວ ແສງໂສມ. ໂອ້ຍ ຕໍ່ຫ້ອງພ້ອມ. ເບິ່ງ ດຽວເຮົາຊິມາສຳພາດເຈົ້າຂອງຊ່ອງດັງເພິ່ນ. ເຮັດຫຍັງກິນມື້ນີ້ ເຮັດຫຍັງກິນ? ເອົາ ປິດໄມ ເອີ ບໍ່ໄດ້ປິດໄມ ຊອຍຈຸ ຊອຍຈຸມື້ນີ້ ກັບປີ້ງສຳລາ ສຳລາເນື້ອ ສຳລາເນື້ອພີ່ນ້ອງເນາະ. ໂອ້ ມື້ນີ້ໄດ້ເງິນຢູທູບບໍ່ນີ້? ຮະ? ໄດ້ເງິນຢູທູບບໍ່? ໂອ້ ສະຫຼອງ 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 ເອີ ສະຫຼອງ 10 ລ້ານປາຍບໍ່? ເອີ ເປີດເຫຼົ້າມື້ນີ້ ແສງໂສມເບິດແລ້ວ ຍັງ 285 ກັບຫົງທອງ. ເອີ ສົມປົນມົ້ວຊົ່ວກັນມື້ນີ້. ມາເດີ FC ເດີ. ເອົາ ຜິດພາດປະການໃດກໍຂໍໂທດຂໍອະໄພເນາະ ເພາະວ່າບາງຄົນກໍຊິກິນດິບກິນແດງ. ເອີ ກິນສຸກກິນດິບກໍວ່າກັນໄປ. ມານຳກັນມາກິນດິບ. ເອົາ ເພິ່ນ ອາຈານໂປຣໂມເຕີໃຫຍ່ເພິ່ນວ່າ ໄປບໍ່ຍາກເລີຍ. ໂປຣໂມເຕີໃຫຍ່ວ່າອາຈານ ເອົາອາຈານ ໄປເອົາອາຈານກ່ອນ. ຊ່ອງອາຈານ ຊ່ອງ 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 ຮະ ຊ່ອງຂ້ອຍບໍ່ຂໍເປີດເຜີຍເນາະ ແຕ່ວ່າ ໂອ້ໂຫ ສາມາດໄປຟັງໄດ້ ນິທານນິແທນເນາະ. ເອີ ນິແທນ ນິແທນບໍ່ມີບໍ່? ອັນນີ້ຝາກຕິດຕາມຊ່ອງພູຂັນເລົ່ານິທານແດ່ເດີ ເພາະວ່າເພິ່ນເພີ່ງເປີດຊ່ອງໃໝ່ນີ້. ໂອ້ ຖືວ່າຂໍ້ມູນຂອງເພິ່ນນີ້ ຫຼືວ່າເລື່ອງລາວຂອງເພິ່ນນີ້ສຸດຍອດ. ແມ່ນບໍ່? ເອີ ແໜ້ນ. ເຈົ້າເຈນສຽງໄດ້ແລ້ວບໍ່? ໄດ້ ເອີ ໄປເບິ່ງຂອງເພິ່ນ. ມື້ນີ້ກໍຖືວ່າທີມງານຢູທູບນະ ຢູທູບເຂົາໄດ້ ຜູ້ນີ້ນີ້ ຜູ້ນີ້ໄດ້ 50 ລ້ານ. ວ້າວ ອັນນັ້ນໄດ້ 10 ລ້ານ ອັນນີ້ປະມານ 5 ລ້ານ ມີສ່ວນຮ່ວມຄືກັນ. ອ້າຍເພິ່ນກໍປະມານ 20 ລ້ານ 30 ເອີ ໂອເຄ ນ້ອງເວົ້າຜິດ ເອີ 30 ເນາະ. ກໍຖືວ່າມາພົບປະ ພົບປະສັງສັນກັນ ກິນເຫຼົ້າກິນເບຍມື້ນີ້. ປົກກະຕິຫັ້ນກິນເຫຼົ້າຂາວ ເງິນຢູທູບອອກ ໃສ່ເຫຼົ້າຢ່າງດຽວວ່າຊັ້ນ. ເຫຼົ້າກໍເຫຼົ້າສີ ວ້າວ ເບຍກໍເບຍລາວ ເບຍລາວນີ້ບໍ່ໄດ້ແຕະເລີຍ ແຕ່ດົນແລ້ວວ່າຊັ້ນ 3-4 ເດືອນແລ້ວ ພວມໄດ້ມາແຕະຕອນເງິນເດືອນຢູທູບອອກແຕ່ລະຄົນນີ້ລະເນາະ. ເອີ ກໍຊິປະມານນັ້ນ. ຮະ? ປະມານນີ້ເນາະພີ່ນ້ອງເນາະ ມີແຕ່ເອົາເປັນຊັອດເປັນຊັອດໄປເພິ່ນວ່າ. ຊອຍຈຸພີ່ນ້ອງ ຊອຍຈຸ. ດຽວໃຫ້ບ່າວແຊມເພິ່ນຈັດການເນາະ ເພິ່ນຊ່ຽວຊານໃນເລື່ອງຊອຍຈຸ. ວ້າວ ຕັບ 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 ຕັບບໍ່? ສົດ ໆ ແດງນີ້ 11 ໂມງແລ້ວ ໄອ້ເອີຍຫຍັງວະ 30 ເຫຼືອບ 30 ເຫຼືອບ ຫຼືວ່າປາກດີຫໍ່ທ້ອງ. ໂອ້ ບໍ່ຕັບດີ ບໍ່ຕັບດີ. ອ້າວ ຊ້ອນຊີ້ ເອີຍ ຊ້ອນຊີ້ ຊອຍຊີ້ນກ່ອນເນາະ. ສະໂພກ ສະໂພກ ຕົວນີ້ສະໂພກດາ ສະໂພກບໍ່? ມັກແບບໃດ ແບບລູກເຕົາບໍ່? ເອີ 4 ຄູນ 4 ເລີຍໂລດນະ 4 ຄູນ 4. ແບບນີ້ ເອີ ເພື່ອນເຂົາໜ່ວຍນັ້ນນຳບໍ່ຈັກ. ລະວັງນິ້ວ ລະວັງນິ້ວອອກມານຳໄດ້ບໍ່ໄດ້ເດ້. ເອີ ເອົາເດີ ເອົາເດີ. ຫໍ່ຜັກຫໍ່ຫຍັງເອີຍ ເອີ ພຣີເຊັນເຕີຂ້ອຍເນາະ ພີ່ນ້ອງເນາະ ພຣີເຊັນເຕີຂ້ອຍ. ເອີ ໄດ້ຄອນເທັນໜຶ່ງ ມັນທຳມະດາເນາະ. ຜົມທອງເນາະ. ດຽວເປັນຢູທູບເບີ. ເປັນຈັ່ງໃດບ່າວແຊມ? ເອົາໃໝ່ ເອົາໃໝ່ ໂຊໃໝ່ ໃກ້ໆ ຕອນຕີນະ. ໂອເຄ ດຽວມາເບິ່ງຫົວໜ້າຜູ້ຄັນກິນ ຫົວໜ້າຜູ້ຄັນຍົກເຫຼົ້າ. ເຈົ້າຂອງຊ່ອງຫຍັງນີ້? ເຈົ້າຂອງຊ່ອງຫຍັງນີ້? ຜູ້ຄັນເຫຼົ້າ ເຫຼົ້ານິທານ. ເຫຼົ້ານິທານ. ເດີພີ່ນ້ອງເດີ. ຕັບ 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 ສົດໆ ເລີຍ. ຜັກຊີລິວຫໍ່ຕັບຕິ. ເຮັດຫຍັງກິນລູກ? ຜັກຊີລິວຫໍ່ຕັບເດ້ ຜັກຊີລິວຫໍ່ຕັບນຳແດ່. ກິນເບຍ ກິນເບຍນີ້ ກິນເບຍ. ບໍ່ເບຍ. ເອົາເບຍເຮົາໂດດ ກິນກ່ອນ ແລ້ວກໍຕື່ມເຫຼົ້າ ນີ້ເຫຼົ້າ. ເອົາ ເປรี้ยวໆ ໜ້ອຍໜຶ່ງ. ສຸດຍອດເນາະ ສຸດຍອດເນາະ. ເອົາ ແກ່ເຂົ້າ ແກ່ເຂົ້າ. ອຸ້ຍ. ຄັກຫຼາຍ ຄັກຫຼາຍ. ກິນຊອດແຈ້ງ ບໍ່ຖືກກໍກິນຊອດແຈ້ງບໍ່ໄດ້ບໍ່? ໃສ່ກ້ວຍເຕັມເບິດຢູ່ນີ້. ເປັນມືກ້ອງໃຫ້ແດ່. ໂອ້. ມາເດີພີ່ນ້ອງເດີ ກິນນຳກັນເດີ. ເອົາໃຫ້ເຈົ້າຂອງຊ່ອງ ໄປໆ ເອົາໃຫ້ເຈົ້າຂອງຊ່ອງເນາະ ເອົາເຈົ້າຂອງຊ່ອງເຮັດຈັກບາດ. ມາເດີພີ່ນ້ອງເດີ ຕຳຫວານ ຕຳຫວານ ຊື້ແຕ່ເຊົ້າເນາະ ສົດໆ ເລີຍ. ເດີພີ່ນ້ອງເດີ. ເອົາໃກ້ໆ ເບິ່ງ. ຂໍໂທດຂໍອະໄພນຳເນາະ ທີ່ວ່າຜູ້ໃດທີ່ວ່າບໍ່ກິນດິບເນາະພີ່ນ້ອງ. ໄປເດີ ຫຼືວ່າຊິເອົານ້ຳກຽງເດີບໍ່? ນ້ຳກຽງນະຄັບ ຊອຍໄປໃນກຽງນະ ເພາະວ່າຄັບ. ສາວເບຍລາວເກົ່າເນາະ ສາວເບຍລາວ. ສາວເຊຍເບຍ. ສາວເຊຍເບຍ ສະໄໝກ່ອນເພິ່ນເປັນສາວເຊຍເບຍເກົ່າເນາະ. ດຽວນີ້ເດ? ດຽວນີ້ເປັນສາວຫຍັງ? ຢູ່ຂ້າງຂົວ ໄປເບິ່ງວ່າຜູ້ໃດຊິໂດດຂົວບໍ່? ຖ້າຜູ້ໃດໂດດກໍໂດດໄປໂລດ. ກິນພຽວຊະ ຄັນຊິເຮັດແນວນີ້. ແມ່ນໆ ອ້າຍລາວວ່າຖະໜັດພຽວໆ ລາວວ່າ. ບໍ່ໄດ້ເຊັກອັນນັ້ນ ບໍ່ໄດ້ເຊັກຄໍ. ເອົາຫຍັງມາອີກແດ່ນະ? ບໍ່ແມ່ນໂຄສະນານີ້ ບໍ່ໄດ້ມີສະປອນເຊີເດີພີ່ນ້ອງເດີ. ທີມງານນີ້ອອກກັນເອງ. ບໍ່ມີສະປອນເຊີ. ມາສັ່ນຫຼົ່ນແທ້. 233079. ໂອ້ ກະປຸ້ຍ. ເຈັດ ກະປຸ້ຍອີກແລ້ວ. 7969 ອີກລະ. ໂອ້ຍ ຖືກ 80 ພັນ. ຜູ້ໃດຖືກ? ຖືກບໍ່? ຖືກບໍ່? ບໍ່ ບໍ່ຖືກ. ອີຫຍັງຫວາ? ເວົ້າຊື່ໆ ບໍ່ມີໃຜຖືກດອກ. ມັນອອກເລກເກົ່າ ເຮົາຊິຖືກບໍ່ນີ້? ບໍ່ຖືກ ບໍ່ຖືກ. ເອົາ ດຽວໄປຖາມ ຜູ້ໃດເພິ່ນຊິຖືກ. ຈະແທງຫຍັງເກາະ? ໂອ້ ຂ້ອຍແທງໝູ. ກິນບໍ່ໄດ້ ເມືອນອນ. ໂອ້ຍ ຈະນອນເດີ. ສາວຈອຍ ຢາກກິນບໍ່ໄດ້ບໍ່? ກິນບໍ່ໄດ້ ແຕ່ວ່ານີ້ຊິເມືອແລ້ວນີ້. ບໍ່ໄດ້ດອກ ເມົາແຮງພີ່ນ້ອງ ເມົາແຮງ. ເລີ່ມສະຕິຄຸມອາລົມບໍ່ໄດ້ແລ້ວ. ໃຜກິນບໍ່ໄດ້ ເມືອນອນ. ບາຍບາຍ ເມືອກ່ອນເດີ. ໂອ້ຍ. ດຽວ ບໍ່ ເຈົ້າຊິໄປ. ເລີ່ມເມົາແລ້ວທຸກຄົນ ເລີ່ມໜັກແລ້ວພີ່ນ້ອງ. ເວົ້າກັນໝູ່ເດີ ມີແຕ່ຊິຕີຢ່າງດຽວ. ເອົາໄອ້ມາຕີ ມາຊົນແກ້ວເດີ ຊົນແກ້ວ. ເຂົາມີແຕ່ຊິເມົາຫົວເອົາຄວາມລັບເດີຢູ່. ເອີ ເດີ ມີຄວາມລັບ. ໂອ້ຍ ມື້ລະຈະມາ ປະມານນີ້ເນາະທຸກຄົນ. ສ່ຽວເອີຍ ບໍ່ຕ້ອງເອົາເສື້ອເຊັດ ວ່າມີຫຍັງເລີຍ. ບໍ່ກ່ຽວກັນເນາະ ບໍ່ກ່ຽວກັນ ຄວາມພໍໃຈ. ສຽງດັງແຮງແທ້ແຮງວ່າ. ເອົ້າ ເປັນຈັ່ງໃດ ເປັນຈັ່ງໃດ? ເມົາ. ແຕ່ວ່າເຮົາບໍ່ໄດ້ ໄປເບິ່ງໃນຊ່ອງອັນນັ້ນເດີ ບ້ານທຸ່ງລາວໃຕ້ເດີ ໄປເບິ່ງຕົວເອງໃນບ້ານທຸ່ງລາວໃຕ້ເດີ. ເປັນຈັ່ງໃດ? ຍໍມືຕິ ຍໍມືຕິ. ຍົກຖົງເທົ້າແລ້ວ ນັ່ງຖ້າ ນັ່ງຖ້າໃຫ້ເອື້ອຍລາວກິນ. ບໍ່ລອດແລ້ວ ບໍ່ລອດແລ້ວ ບໍ່ໄຫວແລ້ວ ບໍ່ໄຫວແລ້ວ. ລາວກິນບໍ່ລອດ ເຈົ້າກໍນັ່ງຖ້າ. ນອນແລ້ວມັນຍາກ. ບໍ່ແມ່ນດອກລະ ຢູ່ເທິງຂາວ ຢູ່ເທິງຂາວ. ໂອ້ຍ ແຕ່ ແຕບແນວນັ້ນກໍໄດ້ ທຳແຕບ ແຕ່ຈະຂັບລົດກ່ອນ. ເອີ ເຂົາບອກທາງໄວ້ແລ້ວວ່າຂັບໄປເອງ. ອື່ນເຊົ້າຍັງວ່າກັນ. ກໍຊິເຫຼືອປະມານນີ້ເນາະທຸກຄົນ. ແມ່ນ. ເລິກໆມາກະປະມານນີ້ ເຫຼືອປະມານນີ້ ເພາະວ່າທຸກຄົນທີ່ມາກ່ອນກະໄດ້ກັບເມືອເບິດແຫຼະ ມີແຕ່ ໄປເບິ່ງກະຢ່າລືມກົດໄລ້ກົດແຊເດີພີ່ນ້ອງເດີ ກົດຕິດຕາມໄວ້ເດີ. ບໍ່ລອດແລ້ວ ພຸ້ນນະມາ ເຈົ້ານັ່ງຖ້າຢູ່ເອີຍ ເນາະ ຂອບໃຈ. ນັ່ງຖ້າເອື້ອຍລາວ ພໍແລ້ວ ຢາກມ່ວນຢູ່ ຢາກກິນຢູ່ ລາວບໍ່ທັນໄດ້ເມົາ. ຂໍຂອບໃຈເຈົ້າ. ເບິດສະພາບ ເບິດສະພາບພີ່ນ້ອງ. ເອື້ອຍບອກລາວນັ່ງຖ້າ ເຫັນສະພາບອ້າຍແລ້ວພີ່ນ້ອງ. ມີເບຣກອີກ. ໄຫວຢູ່ບໍ່ ໄຫວຢູ່ບໍ່? ເອີ ໂອເຄ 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 ຫຼືວ່າ ແຕ່ລອບປີໜ້າ ເຈີກັນໃໝ່ປີໜ້າ. ເອີ ເອົາ ຄັນເພິ່ນວ່າ 100 ບໍ່ແມ່ນມື້ອື່ນບໍ່ ປີໜ້າອີກບໍ່? ບໍ່ ສາຍມາເຮົາ ຄັນວ່າໄດ້ ຄືວ່າໄດ້ໂລດ. ໂອ້ຍ ຄັນວ່າຍອມ ກໍຍອມອີ່ຫຼີໂລດ. ໂອເຄ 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 ໂອເຄ. ເອີ ຊ້ຳເຊົ້ານີ້ເດີ. ກໍຊິຊ້ຳຕອນແລງນີ້ຕິບໍ? ບໍ່ ຂ້ອຍເຊື່ອ ຄັນວ່າເພິ່ນວ່າໄດ້ ຂ້ອຍເຊື່ອໂລດ. ໂອ້ຍ ທັງເຊົ້າທັງແລງໄດ້ໂລດ. ໄດ້ແລ້ວ ໄດ້ເບິດຄືນ. ຄລິບນີ້ກໍຊິປະມານນີ້ເນາະທຸກຄົນ. ສະບາຍດີທຸກຄົນ. ຕອນນີ້ເບິດແລ້ວ ນີ້ເບິດເດີ. ເມືອປ່າເວີຍນະ ເມືອປ່າແລ້ວ ເມືອປ່າແລ້ວ. ຍັງແຕ່ສີ່ຄົນເຮົານີ້ແຫຼະ. ບາຍບາຍ ສະບາຍດີທຸກຄົນ ບາຍບາຍ.